ແຂວງຄຳມ່ວນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມໄວ້ອາໄລຕໍ່ການສິ້ນພະຊົນຂອງອົງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມລາຊະຊົນນະນີພັນປີຫຼວງແຫ່ງລາຊະອານາຈັກໄທ. ໃນບັນຍາກາດແຫ່ງການໂສກເສົ້າ ແລະ ອາໄລອາວອນຢ່າງສຸດເຊິ່ງນີ້, ອົງການປົກຄອງແຂວງຄຳມ່ວນ ແລະ ປະຊາຊົນແຂວງຄຳມ່ວນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍສະແດງຄວາມໄວ້ອາໄລຢ່າງສຸດເຊິ່ງຕໍ່ການສິ້ນພະຊົນຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມລາຊະຊົນນະນີພັນປີຫຼວງແຫ່ງລາຊະອານາຈັກໄທ. ຕໍ່ການຈາກໄປຂອງພະອົງ ບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງຂອງປະຊາຊົນຊາວໄທທັງຊາດ ແລະ ບໍ່ມີສິ່ງທີ່ຈະທົດແທນໄດ້. ພະອົງເປັນຜູ້ທີ່ປຽບໄປດ້ວຍຄວາມມີພະໄທຕໍ່ຄວາມສຳພັນອັນດີງາມ ທ່ານບ້ານໃກ້ເຮືອນຄຽງ ຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຕໍ່ການເສີມຂະຫຍາຍສາຍພົວພັນມິດຕະພາບການຮ່ວມມືອັນດີງາມ ລະຫວ່າງປະຊາຊົນສອງຊາດລາວໄທຕະຫຼອດມາ. ດັ່ງນັ້ນ, ຕາງໜ້າໃຫ້ອົງການປົກຄອງແຂວງ ແລະ ປະຊາຊົນຊາວແຂວງຄຳມ່ວນ ຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດເຊິ່ງ ແລະ ຂໍແບ່ງເບົາຄວາມທຸກໂສກມາຍັງພະບໍລົມວົງສານຸວົງທຸກພະອົງ ແລະ ປວງຊົນຊາວໄທມາ ນະ ໂອກາດນີ້ດ້ວຍ. ຂໍໃຫ້ດວງວິນຍານຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມລາຊະຊົນນະນີພັນປີຫຼວງ ຈົ່ງໄປສູ່ສຸຄະຕິດ້ວຍເຖີດ. ຕາງໜ້າອົງການປົກຄອງແຂວງຄຳມ່ວນ ໄດ້ແຕ່ງຕັ້ງຄະນະນຳຂອງແຂວງຄຳມ່ວນ ເຂົ້າຮ່ວມພິທີເຊັນປຶ້ມໄວ້ອາໄລ ເພື່ອສະແດງຄວາມເສົ້າສະຫຼົດໃຈຕໍ່ການມໍລະນະກຳຂອງສົມເດັດພະນາງເຈົ້າສິລິກິດ ແມ່ຂອງເຈົ້າຊີວິດໄທ ລັດຊະການທີ 10 ນຳພາຄະນະເດີນທາງໄປຮ່ວມພິທີເຊັນປຶ້ມໄວ້ອາໄລຄັ້ງນີ້ ໂດຍທ່ານ ພິດສະໄໝ ກອງສາເດດ ປະທານແນວລາວສ້າງຊາດແຂວງ, ມີຫົວໜ້າຫ້ອງວ່າການແຂວງ, ຫົວໜ້າພະແນກການຕ່າງປະເທດ, ເລຂາຄະນະບໍລິຫານງານຊາວໜຸ່ມແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ເຂົ້າຮ່ວມພິທີເຊັນປຶ້ມໄວ້ອາໄລ ເພື່ອສະແດງຄວາມເສົ້າສະຫຼົດໃຈຕໍ່ການມໍລະນະກຳຂອງສົມເດັດພະນາງເຈົ້າສິລິກິດໃນຄັ້ງນີ້ ຢູ່ທີ່ສະຖານກົງສຸນໃຫຍ່ ລາຊະອານາຈັກໄທປະຈຳແຂວງສະຫວັນນະເຂດ ໃນວັນທີ 31 ຕຸລາ 2025 ນີ້.